ຄລິບນີ້ກໍຕໍ່ຈາກຄລິບເມື່ອກີ້ນີ້ພີ່ນ້ອງ, ຫຼັງຈາກເຮົາຂີ່ພາໄປທາງຕັດໃໝ່ ທາງລັດເນາະ ຈາກຫຼວງພະບາງເນາະ ສົ້ນຂົວນ້ຳຄານຢູ່ທີ່ບ້ານວັງເງິນ ຈົນມາຮອດຊຽງເງິນ. ແຕ່ວ່າຕອນນີ້ເຮົາຢູ່ທາງຫຼັກແຫ່ງຊາດເນາະ ເສັ້ນທາງຫຼວງແຫ່ງຊາດ ເສັ້ນທາງເລກທີ 13 ເໜືອ ຢູ່ຊຽງເງິນ ຈະໄປຫາຫຼວງພະບາງເນາະພີ່ນ້ອງ. ໄປເບິ່ງສະພາບເສັ້ນທາງໃນມື້ນີ້ວ່າຈະເປັນຈັ່ງໃດ. ກໍຈະມີລົດຫຼາຍໜ້ອຍໜຶ່ງ ເພາະວ່າເປັນເສັ້ນທາງຫຼວງແຫ່ງຊາດ. ເພາະວ່າກ່ອນໜ້ານີ້ ກໍຄືເດືອນທີ່ແລ້ວນີ້ແຫຼະພີ່ນ້ອງ ເຫັນຫຼາຍຄົນກໍເວົ້າເລື່ອງທາງເສັ້ນນີ້ ຈາກຊຽງເງິນໄປຫາຫຼວງພະບາງ ໃຊ້ເວລາເປັນຊົ່ວໂມງໃນການແລ່ນເນາະ ເພາະວ່າບໍ່ໄດ້ໄກປານໃດ 10 ປາຍ 20 ປາຍກິໂລແມັດ ໃຊ້ເວລາເປັນຊົ່ວໂມງປາຍ 2 ຊົ່ວໂມງວ່າຊັ້ນ. ໄປເບິ່ງວ່າເພິ່ນສ້ອມແປງແລ້ວບໍ່ ຫຼືວ່າຈັ່ງໃດ. ແຕ່ວ່າຕາມເບິ່ງຕອນນີ້ຢູ່ເຂດນີ້ ຖືວ່າຖົມແລ້ວເນາະ, ຂຸມໃຫຍ່ຂຸມຕ່າງໆນີ້ຖືວ່າຖົມລະ. ແຕ່ກະຖົມຊື່ໆເນາະ ບໍ່ໄດ້ປູຢາງ, ຖົມກະເປັນທາງຂີ້ດິນ ຖືວ່າຂີ້ຝຸ່ນເຕັມເລີຍລະ. ກະເບິ່ງໄປນຳກັນ. ເຂດນີ້ເປັນບ້ານປາກແວດເນາະ, ບ້ານປາກແວດ ຢູ່ເມືອງຊຽງເງິນນີ້ແຫຼະ. ທາງໜ້າຂີ້ຝຸ່ນພີ່ນ້ອງ, ລົດໃຫຍ່ແລ່ນເນາະ, ກໍຈະມີລົດບັນທຸກ ລົດຫຍັງກໍມາເສັ້ນນີ້ໝົດແຫຼະ ເພາະວ່າທາງເຊື່ອມໂຍງລະຫວ່າງເມືອງຕໍ່ເມືອງ ແຂວງຕໍ່ແຂວງ ກໍມີແຕ່ເສັ້ນນີ້ແຫຼະ ແຄ່ນີ້ນະ. ຖ້າຝົນຕົກມາກໍອາດຈະເປັນທາງທີ່ວ່າມີຂີ້ຕົມເປື້ອນໜ້ອຍໜຶ່ງເນາະ ເປື້ອນໜ້ອຍໜຶ່ງພີ່ນ້ອງ. ແຕ່ວ່າຟ້າແດດ ຕອນນີ້ຟ້າແດດ ກໍຈະຂີ້ຝຸ່ນແບບນີ້ແຫຼະ. ແລະອີກຢ່າງກໍໄປໄວບໍ່ໄດ້ເນາະ ເພາະວ່າລົດແບບນີ້ແຫຼະພີ່ນ້ອງ, ລົດໜັກ ລົດບັນທຸກນີ້ເຕັມເລີຍ, ລົດຈີນເປັນສ່ວນໃຫຍ່. ຄືເຫັນມາທາງຊ້າຍມືນີ້ກໍແມ່ນລົດຈີນແລ້ວນີ້. ໂອ້ ບໍ່ແມ່ນລົດຈີນພີ່ນ້ອງ, ອັນນີ້ລົດໄທເນາະ, ມາຈາກປະເທດໄທ. ລົດຕ່າງໜ້າຈະເປັນເຄື່ອງໄປໃສ່ເຂື່ອນເນາະ, ເຂື່ອນກໍ່ສ້າງ ເຂື່ອນທີ່ວ່າກຳລັງກໍ່ສ້າງຢູ່ນ້ຳຂອງ ເຂດຫຼວງພະບາງ, ເຂື່ອນຫຼວງພະບາງນັ້ນເອງ. ໂອ້ຍ ຂໍໄປກ່ອນກັນເດີ ຂໍແຊງກັນ. ອັນນີ້ຄືກັນ ລົດໄຖເນາະ. ເຂດນີ້ລະຕິ ເຫັນເພິ່ນຖ່າຍລົງເນາະ, ໜ້າຈະແມ່ນເຂດນີ້ແຫຼະ. ຊ່ວງເດືອນແລ້ວເນາະ ຂຸມໃດນີ້ ປາດເຖີພີ່ນ້ອງ. ແຕ່ວ່າຕອນນີ້ເພິ່ນຖົມແລ້ວເນາະ, ຖົມແລ້ວ ພໍໄປໄດ້ຢູ່ ແຕ່ວ່າຍັງບໍ່ທັນລຽບເນາະ, ເພິ່ນຍັງບໍ່ໄດ້ໂລພີ່ນ້ອງ. ເຫັນຢູ່ທາງໜ້ານີ້ກຳລັງກໍ່ສ້າງ ກໍແປວ່າກຳລັງປັບປຸງ ກຳລັງແປງພີ່ນ້ອງ, ອົດເອົາເນາະ ອົດລໍ. ກຳລັງເຮັດຢູ່ທາງໜ້ານີ້ ມີລົດໂລ ລົດເກດເນາະ ກຳລັງເກດທາງຢູ່. ຊ່ວງກຳລັງແປງຈັ່ງຊີ້ກໍອາດຈະໄດ້ລໍຖ້າແດ່ໜ້ອຍໜຶ່ງພີ່ນ້ອງ, ອາດຈະໄດ້ລໍຖ້າ ເພາະວ່າບໍ່ມີທາງເວັ້ນເນາະ, ບໍ່ມີທາງເວັ້ນ ກໍຕ້ອງໄດ້ລໍຖ້າຊ່ວງກຳລັງກໍ່ສ້າງແບບນີ້. ກໍຕ້ອງໄດ້ລະວັງເອົາ ຕ້ອງໄດ້ລະວັງເອົາເນາະ. ຝົນມາແລ້ວ ຝົນເລີ່ມມາລະ ຍັບໆໆມາໜ້ອຍໜຶ່ງ ເພາະວ່າຊ່ວງນີ້ກໍເຂົ້າລະດູຝົນ ເຂົ້າລະດູຝົນແບບເຕັມຕົວລະ ກໍຈະມີຝົນເກືອບທຸກມື້ແຫຼະຊ່ວງນີ້ ແຕ່ວ່າອາດຈະບໍ່ຫຼາຍປານໃດ ອາດຈະບໍ່ຫຼາຍປານໃດ ຝົນກໍໄດ້ ຈະຕົກເປັນຊ່ວງເປັນຍາມ. ມື້ວານຕອນແລງກໍຕົກແຮງໆ ແຕ່ວ່າບໍ່ຍາວ ໃຊ້ເວລາແຕ່ຄືວ່າ 10 ປາຍນາທີ 20 ນາທີເນາະ ຝົນຕົກ. ຖ້າເປັນເດືອນໜ້າເດືອນໃນໄປນີ້ ບໍ່ແນ່ໃຈວ່າຝົນນີ້ຈະຫຼາຍຢູ່ບໍ່ປີນີ້. ກໍຖືວ່າເຂດນີ້ຖົມໝົດລະ ທາງທີ່ວ່າເປັນຂຸມເລິກໆ ຫັ້ນຖົມໝົດລະ ຖົມ ແຕ່ບໍ່ແນ່ໃຈວ່າກ່ອນໜ້ານີ້ເພິ່ນໄດ້ໂລແບບລຽບໆບໍ່ ເພາະວ່າກໍຍັງເປັນຂຸມນ້ອຍໆ ແບບເປັນຫີນເນາະ ມະລຸກຄຸກຄິກ. ການສ້າງທາງເຂດນີ້ກໍອາດຈະຫຍຸ້ງຍາກໄດ້ໜ້ອຍໜຶ່ງ ເພາະວ່າເປັນເສັ້ນທາງຫຼັກ ເປັນເສັ້ນທາງຫຼັກ ກໍເລີຍວ່າລົດນີ້ຈະບໍ່ຂາດຈັກເທື່ອ ມີລົດທ່ຽວໄປທ່ຽວມາຕະຫຼອດ. ເຂດນີ້ເປັນເຂດບ້ານມຸດ ບ້ານມຸດ. ນີ້ກໍເລີ່ມເປັນຂຸມໃໝ່ແລ້ວເດ້ນີ້ ຫາກະຖົມແລ້ວ ເປັນຂຸມໃໝ່ລະ. ຄວາມຈິງແລ້ວ ຖ້າເຮົາຖົມແບບນີ້ ບໍ່ປູຢາງ ມັນກໍບໍ່ຢູ່ດົນດອກ ເພາະວ່າລົດແບບນີ້ພີ່ນ້ອງ ອັນນີ້ຄືລົດຈີນເນາະ ຕ່າງເຄື່ອງ ປາ ເປັນເຄື່ອງທີ່ວ່າຫຼາຍໂຕນລະນີ້ນະ ເຄື່ອງໜັກ. ບວກກັບຝົນລົງມາໃສ່ນີ້ກະເປບັກໄວໆລະ. ມາຮອດເຂດນີ້ເປັນເຂດບ້ານສວນຫຼວງນະ ອອກຈາກນີ້ໄປເປັນບ້ານສວນຫຼວງ. ວ້າ ຝົນນີ້ຊິມາແຮງແທ້ໆ ພີ່ນ້ອງ ເບິ່ງພຸ້ນທາງໜ້າພຸ້ນນະ ກຳໆດຳໆມາພຸ້ນ. ກະຕັ້ງແຕ່ອອກຊຽງເງິນມາເນາະ ອອກປາກແວດມາຮອດເຂດບ້ານສວນຫຼວງນີ້ກະຖືວ່າຂຸມໃຫຍ່ນີ້ບໍ່ມີລະ ເພິ່ນຖົມໝົດລະ ແຕ່ກະຍັງບໍ່ລຽບຊິຊະທາງເນາະ ຍັງບໍ່ລຽບ ແຕ່ກະບໍ່ມີຂຸມໃຫຍ່. ຄັນເປັນລົດສູງ ລົດກະບະນີ້ແລ່ນໄດ້ສະບາຍເລີຍ ລົດຕ່ຳລົດນ້ອຍນີ້ກະອາດຈະກະທົບກະເທືອນແດ່ໜ້ອຍໜຶ່ງ. ແຕ່ວ່າກະຂຸມໃໝ່ກະເລີ່ມມາລະ ຂຸມເກົ່າໄປຂຸມໃໝ່ມາ. ເຂດບ້ານສວນຫຼວງ ສວນຫຼວງ ຂວາມືກະເປັນນ້ຳຄານ. ປ້າ ບາງປີນີ້ນ້ຳຖ້ວມຮອດພີ້ເລີຍເນາະ ເຂດບ້ານສວນຫຼວງນີ້ນະ. ໄດ້ຂີ່ເຮືອ ຈຸດທີ່ເຮົາຜ່ານມາເມື່ອກີ້ນີ້ມັນຕ່ຳ ຂີ່ເຮືອຂ້າມ. ແລ້ວກະມີຂົວລົດໄຟຢູ່ທາງໜ້າ ຂົວລົດໄຟຂ້າມແມ່ນ້ຳຄານ ແລ້ວກະຍົກ ຂ້າມເສັ້ນທາງເສັ້ນນີ້ ຂ້າມບ້ານເລີຍ ເຊື່ອມໂຍງມາແຕ່ອີກຝັ່ງ ພູອີກຝັ່ງ ແລ້ວກໍເຂົ້າພູທາງຊ້າຍມື ກໍເປັນອຸໂມງຍາວໄປ. ຂົວລົດໄຟຢູ່ນີ້. ເອີ ຂຸມເລີ່ມມາໃໝ່ລະ ຖົມຂຸມເກົ່າຂຸມໃໝ່ ຂຸມເກົ່າລະຖົມແລ້ວ ຂຸມໃໝ່ກໍເລີ່ມເຂົ້າມາລະ. ຄັນຖ້າບໍ່ປູຢາງນີ້ ຄິດວ່າອາດຈະບໍ່ແລ້ວຝົນນີ້ເນາະ ອາດຈະບໍ່ພົ້ນລະດູຝົນນີ້ ຈະເປັນຂຸມໃໝ່ລະພີ່ນ້ອງ ເພາະວ່າລົດໜັກຫຼາຍ ທ່ຽວຕະຫຼອດເກືອບວ່າ 24 ຊົ່ວໂມງ ບວກກັບຝົນຕົກລົງມາ ມັນກະເຮັດໃຫ້ທາງບືມ ຕົກແນ່ນອນເນາະ. ຝົນນີ້ລົງມາ ປາດໂທ້ ຟ້າກຳຟ້າດຳ. ໂອ້ ຂີ້ຝຸ່ນ ປະຊາຊົນຢູ່ແຄມທາງນີ້ກໍຢາກວ່າລຳບາກໜ້ອຍໜຶ່ງ ເວົ້າເລື່ອງຂີ້ຝຸ່ນ ຊ່ວງຫົນທາງເປ່ເພນີ້. ໃຊ້ເວລາໄປຫຼາຍພໍສົມຄວນ ຍັງບໍ່ທັນພົ້ນບ້ານສວນຫຼວງເທື່ອ. ແຕ່ສົມພໍວ່າຊ່ວງທາງເປ່ໜັກໆນີ້ ໃຊ້ເວລາເປັນຊົ່ວໂມງ ຊົ່ວໂມງປາຍ ກ່ອນຊິຮອດຫຼວງພະບາງ ອອກຈາກເຂດນີ້ເນາະ. ເຂດນີ້ທີ່ວ່າເຫັນເດືອນແລ້ວ ເພຢ່າງໜັກເລີຍເຂດນີ້ ແຕ່ວ່າຕອນນີ້ກະເລີ່ມ ເພິ່ນຖົມຂຸມແລ້ວຊິຊະເນາະ ແຕ່ກໍບໍ່ໝາຍຄວາມວ່າເຮັດດີເນາະ ກໍຍັງເປັນທາງດິນແດງ ມີຂຸມຫັ້ນລະ ແຕ່ວ່າບໍ່ມີຂຸມໃຫຍ່ຄືເກົ່າ. ຂີ້ຝຸ່ນກຸບຄືເຫັນນີ້ຄືເກົ່າຫັ້ນລະເນາະ. ຢູ່ທາງໜ້ານີ້ເຫັນ ທີ່ເຫັນນັ້ນແມ່ນທາງລົດໄຟພີ່ນ້ອງ ເພາະວ່າລົດໄຟນີ້ກໍຈະລຽບຄູ່ຄຽງໄປກັບ ຄຽງຄູ່ໄປກັບເສັ້ນທາງເລກທີ 13 ນີ້ແຫຼະ ເຂດນີ້ ແຕ່ຫາກອາດຈະລັດຊື່ ແຕ່ວ່າທາງນີ້ກໍຈະໂຄ້ງໄປໂຄ້ງມາ ທາງລົດໄຟກໍຈະລັດຊື່ໄປ. ໂອ້ ແຕ່ກ່ອນ ຕອນເສັ້ນທາງເລກທີ 13 ນີ້ດີ ໂອ້ຍ ຂີ່ລົດພີ່ນ້ອງ ຄັກເລີຍ ຊ່ວງລະດູຝົນແບບນີ້ ເພາະວ່າສອງຂ້າງທາງກໍຈະເປັນພູເປັນຜາແບບນີ້ ປ່າໄມ້ທີ່ຂຽວງາມ ຄັກງາມ. ຊ່ວງໃດຝົນແຮງໆນີ້ ເຂດນີ້ເປັນສາຍນ້ຳເລີຍແຫຼະ ເສັ້ນທາງ. ບ້ານທີ່ວ່າຕັ້ງຢູ່ແຄມທາງແບບນີ້ ເປັນນ້ຳເລີຍລະ. ຖົມທາງຂຶ້ນຕື່ມໄດ້ແຮງໜັກພີ່ນ້ອງ ນ້ຳເຂົ້າບ້ານ ເພາະວ່າຮ່ອງລະບາຍສອງຂ້າງທາງນີ້ບໍ່ໃຫຍ່ປານໃດ. າຍຢູ່ທາງຂວາມືທີ່ເຫັນຢູ່ນີ້ຈະເປັນເມືອງຫຼວງພະບາງ ກໍໝາຍຄວາມວ່າເຂດນີ້ເປັນເຂດຊາຍແດນລະຫວ່າງເມືອງຊຽງເງິນກັບເມືອງຫຼວງພະບາງ. ຕອນນີ້ເຮົາກ້າວເຂົ້າສູ່ເມືອງຫຼວງພະບາງ. ໂອ້ ໂອ້ ຂຸມ ຕົກຂຸມພີ່ນ້ອງ. ເຂົ້າໄປທາງຂວາມືຈະເຂົ້າໄປບ້ານແອນ ເຂົ້າໄປບ້ານແອນທີ່ວ່າໄປຕັດແຊະພີ່ນ້ອງ ໄປຕັດແຊະ. ແລ້ວຖ້າໄປຕາມເສັ້ນທາງນີ້ໄປຊື່ໆ ຈະເປັນທາງເວັ້ນເມືອງ ທາງເວັ້ນອອກຈາກເມືອງ ຈະເຂົ້າໄປທີ່ພຸ້ນລະ ຜ່ານສະຖານີລົດໄຟ ແລ້ວຈະລ້ຽວຊ້າຍທີ່ເຂົ້າໄປໃນຕົວເມືອງຫຼວງພະບາງ. ບາງທີທາງອາດຈະດີກ່ອນ ເພາະວ່າລ້ຽວຊ້າຍໄປນີ້ບໍ່ມີລົດໃຫຍ່ທ່ຽວ ລົດໜັກໆນີ້ເພິ່ນບໍ່ໃຫ້ທ່ຽວທາງນີ້ ບໍ່ໃຫ້ເຂົ້າເມືອງ ຈະໄປທາງເວັ້ນເມື່ອກີ້ນີ້ ທາງອາດຈະດີກ່ອນໜ້ອຍໜຶ່ງ. ບ້ານກົກງິ້ວ ບ້ານກົກງິ້ວ ຈຸດນີ້ນີ້ ໂອ້ຍ ພີ່ນ້ອງເອີຍ ຄັນຖ້າຝົນຕົກແຮງໆ ຊ່ວງໃດຝົນຕົກແຮງໆນີ້ ເປັນສາຍນ້ຳເລີຍ ບາດນີ້ເປັນແມ່ນ້ຳເລີຍ ນ້ຳຖ້ວມຕະຫຼອດ. ບ້ານກົກງິ້ວ ເຂດນີ້ທີ່ມີຊື່ສຽງດ້ານໝາກນັດເນາະ ມີສັນຍະລັກໝາກນັດ ເພາະວ່າຊາວບ້ານເພິ່ນປູກໝາກນັດຫຼາຍເຂດນີ້. ກໍແບບນີ້ແຫຼະພີ່ນ້ອງ ທາງກໍຈະດີກ່ອນເນາະ ບໍ່ເປັນຂຸມເປັນບໍ່ຄືເມື່ອກີ້ນີ້ລະ. ນີ້ເລີຍໝາກນັດພີ່ນ້ອງ ບ້ານໝາກນັດ ທີ່ວ່າມີຊື່ສຽງ. ດຽວລອງໄປຊື້ໝາກນັດໄປກິນຈັກໜ່ວຍກ່ອນ. ໝາກນັດ ຫວານຢູ່ບໍ່ ໝາກນັດເນີ້ຍ? ຫວານຢູ່ເນາະ. ຂາຍແນວໃດ? ຕົວນີ້ໜ່ວຍ 20,000 ໜ່ວຍ 20,000 ກີບ. ຫວານ ກັບນ້ຳເຜິ້ງນະ ແຊບ ແຊບທຸກໜ່ວຍອະ. ແມ່ນ ຮັບປະກັນເລີຍ. ເອົາໃຫ້ໜ່ວຍໜຶ່ງໄປຊີມເບິ່ງກ່ອນ. ເອົາແບບໃດ? ໃຫ້ເລືອກເອົາບໍ່? ໃຫ້ແມ່ຄ້າເລືອກໃຫ້ບໍ່? ແມ່ຄ້າເລືອກໃຫ້ດູ ເອົາໜ່ວຍແຊບໆ ຄັນຫວານລະອີກກັບມາຊື້ໃໝ່. ເອົາໜ່ວຍໜຶ່ງເດີ. ຫວານ ຫວານ ຂ້ອຍເອົາໜ່ວຍໜຶ່ງ. ຖືວ່າເຂດນີ້ຂາຍຫຼາຍເລີຍເນາະ ລຽບໄປນີ້ ໄປພຸ້ນ ທາງໜ້າພຸ້ນກໍມີບັກຫຼາຍ ບ້ານກົກງິ້ວ. ໜ່ວຍນັ້ນກໍໄດ້ ຄັນເຈົ້າວ່າມັນແຊບແລ້ວນະ. ແຊບ ແຊບເນາະ. ເຮົາໄດ້ໝາກນັດແລ້ວໄປຕໍ່ພີ່ນ້ອງ ກໍໜ້າຈະຍັງບໍ່ໄກລະ ໄປຫຼວງພະບາງ ຍັງ 10 ກິໂລແມັດນີ້ລະ 10 ປາຍກິໂລແມັດ 11 12 ກິໂລແມັດອອກນີ້ໄປ. ແຕ່ວ່າທາງນີ້ດີເນາະ ທາງເປັນແບບນີ້ກໍບໍ່ໄກດອກ 10 ປາຍນາທີກໍຮອດລະ. ແຕ່ວ່າມືດໝົດຕອນນີ້ນະ ບໍ່ມີແສງແດດເລີຍ. ຝົນກຳລັງຈະມາຮອດໄວໆນີ້ແຫຼະ ເບິ່ງຊົງນີ້. ໂອ້ ແປວ່າມາຮອດເຂດນີ້ຝົນຕົກລະຫາກະແລ້ວ ທາງຍັງປຽກຢູ່ ຝົນຕົກຫາກະແລ້ວເມື່ອກີ້ໆນີ້. ເຮົາຍັງບໍ່ທັນຖືກຝົນ ມັນເຊົາກ່ອນ ຝົນເຊົາກ່ອນ. ຈຸດນີ້ຕ້ອງໄດ້ລະວັງໜ້ອຍໜຶ່ງ ທາງຄົດໂຄ້ງແບບທົບຊອກເລີຍລະ ຂຶ້ນພູອີກ ແວບຂຶ້ນໄປ. ຝົນຕົກເມື່ອກີ້ນີ້ອາດຈະແຮງພໍສົມຄວນ ທາງນີ້ປຽກ ຂ້າງທາງຍັງມີນ້ຳໄຫຼຢູ່. ຂຶ້ນພູໜ້ອຍໜຶ່ງ ຂຶ້ນພູລົງພູໄປຮອດ 10 ແລ້ວກະອອກໄປຕື່ມໜ້ອຍໜຶ່ງກໍຮອດຫຼວງພະບາງລະພີ່ນ້ອງ. ກະບໍ່ໄດ້ໄກ ແຕ່ວ່າອອກຈາກທາງແຍກບ້ານກົກງິ້ວມາມື້ກີ້ນີ້ ທາງດີແລ້ວ ທາງບໍ່ໄດ້ເປ່ຄືຢູ່ເຂດອອກຊຽງເງິນມາເນາະ ເພາະວ່າບໍ່ມີລົດໜັກແລ່ນ ລົດບັນທຸກໜັກໆນີ້ ເພິ່ນໃຫ້ໄປທາງເວັ້ນເພິ່ນໝົດ. ທາງນີ້ເປັນທາງເຂົ້າເມືອງ ກໍເລີຍວ່າອາດຈະບໍ່ມີລົດໃຫຍ່ທ່ຽວ ກໍເລີຍວ່າດີເນາະ. ວ່າທາງໃນເມືອງພຸ້ນຝົນຍັງຈະຕົກຢູ່ເບິ່ງຊົງນີ້ ທາງໃນເມືອງຝົນຍັງຕົກຢູ່. ຫາກະເຊົາແບບໃໝ່ໆເລີຍ ຝົນນີ້ຍັງ ນ້ຳຍັງໄຫຼຢູ່. ໂອ້ ເຫັນມາແລ້ວ ເຫັນມາລະ ຝົນນີ້ຕົກໃສ່ລົດຫາລະ. ຜູ້ເຖົ້າຜູ້ແກ່ເພິ່ນວ່າ ລະດູການນີ້ເປັນລະດູການຝົນຢູ່ປາຍໄມ້ປາຍຕອກ ຢູ່ປາຍຕົ້ນໄມ້ວ່າຊັ້ນນະ ສາມາດຕົກລົງມາໄດ້ທຸກເມື່ອພີ່ນ້ອງ. ນີ້ກໍຄືບ້ານຫຼັກ 10 ບ້ານຫຼັກ 10 ໃກ້ຈະຮອດຫຼວງພະບາງແລ້ວ. ຝົນແລ້ວ ຕອນນີ້ເຂົ້າຝົນແລ້ວພີ່ນ້ອງ ຝົນມາແລ້ວ. ບ້ານດອນກາງ ກາຍຫຼັກ 10 ມາແລ້ວກໍເຂົ້າໄປບ້ານດອນກາງ ບ້ານດອນກາງ ແລ້ວກໍໜ້າຈະແມ່ນບ້ານຂົວທີໜຶ່ງ ແລ້ວກໍເຂົ້າໄປເມືອງຫຼວງພະບາງລະ ບາດນັ້ນນະ ໃນຕົວເມືອງ. ເຂດນີ້ຍັງເປັນປ່າ ເຂດນີ້ພີ່ນ້ອງ ສອງຂ້າງທາງນີ້ຍັງເປັນປ່າໄມ້ ລຽບແຄມທາງນີ້. ມາຊ່ວງຕອນຄືນຕອນຄ່ຳນີ້ ມືດໆນີ້ ເປັນຕາສຽວລະ ປ່າໄມ້ເຂດນີ້. ນີ້ເລີຍບ້ານດອນກາງ. ກະຂະຫຍາຍມາເລື້ອຍໆ ມີບ້ານມີເຮືອນ ມີຮອດໂຮງງານເນາະ. ອັນນີ້ເປັນໂຮງງານນ້ຳດື່ມ ມີຮອດໂຮງງານຢູ່ເຂດນີ້. ບ້ານເຮືອນປະຊາຊົນກໍຈະຂະຫຍາຍມາເລື້ອຍໆ ເຂດນີ້ ຍາວອອກໄປເລື້ອຍໆ ເພາະວ່າເຂດເມືອງຫຼວງພະບາງ ໂດຍສະເພາະກໍພາກເໜືອຂອງລາວນີ້ແຫຼະ ຊອກຍາກເນາະ ບ່ອນທົ່ງພຽງກວ້າງໆ ຄືຢູ່ເຂດພາກກາງ ພາກໃຕ້ບາງບ່ອນ ແລ້ວກໍນະຄອນຫຼວງຊີ້ ຈະມີບ່ອນພຽງຫຼາຍ. ແຕ່ວ່າເຂດທາງເໜືອນີ້ ເປັນເຂດປ່າເຂດພູເນາະ ຊອກບ່ອນພຽງຍາກ. ພີ່ນ້ອງ ຝົນຫາກະຕົກແລ້ວແຮງໆ ມື້ກີ້ນີ້ ເບິ່ງຊົງນີ້ ເບິ່ງຫົນທາງທາງໜ້ານີ້ ເປັນນ້ຳຫ້ວຍເລີຍ. ຝົນຍັງໄຫຼຢູ່ ນ້ຳ ແຕ່ວ່າຝົນນີ້ບໍ່ແຫ້ງແລ້ວ ຫາກະຈະຕົກແລ້ວມື້ກີ້ແລ້ວ ເບິ່ງຊົງນີ້. ແນວນີ້ແຫຼະຈຶ່ງເຮັດໃຫ້ຖະໜົນຫົນທາງເປ່ໄວ ເພາະວ່າຮ່ອງລະບາຍຂ້າງທາງບໍ່ໄດ້ ມັນບໍ່ມີເນາະ ມີກໍນ້ອຍໆ ນ້ຳຖ້ວມທາງໝົດ. ກາຍ ເປັນນ້ຳຫ້ວຍໄຫຼເລີຍນີ້. ປາໂທ້ ທາງກ່ອນຈະເຂົ້າໄປໃນເມືອງນີ້ກໍມີຂຸມເລັກນ້ອຍພີ່ນ້ອງ ມີຂຸມເປັນຈຸດໆ. ວ້າ ເບິ່ງເຮືອນຢູ່ທາງຂວາມືນີ້ພີ່ນ້ອງເອີຍ ເປັນວັງເນາະ ເປັນພະລາຊະວັງເລີຍລະນີ້. ການກໍ່ສ້າງຢູ່ເຂດນີ້ກຳລັງເລີ່ມພີ່ນ້ອງ ກຳລັງພັດທະນາ. ມີພູມີຜາຢູ່ເຂດສອງຂ້າງທາງນີ້ກໍກຳລັງປັບລົງ ຊິເປັນບ້ານເປັນເຮືອນໝົດລະ. ຕອນນີ້ເຮົາກໍເຂົ້າມາເຂດບ້ານຂົວທີໜຶ່ງ ກ່ອນຈະເຂົ້າໄປຫຼວງພະບາງ ກໍມາຮອດເຂດນີ້. ສະຫຼຸບລວມແລ້ວ ອອກຊຽງເງິນມາຮອດຫຼວງພະບາງ ກໍຖືວ່າທາງນີ້ກຳລັງສ້ອມແປງ ຂຸມໃຫຍ່ໆນີ້ກໍຖົມໄປເກືອບວ່າໝົດລະ ເຫຼືອແຕ່ຂຸມນ້ອຍໆ. ແລ້ວກໍມີອອກຈາກແຍກມາເນາະ ອອກຈາກແຍກບ້ານກົກງິ້ວມາ ຖືວ່າທາງໂອເຄເນາະ ກໍຖືວ່າດີຫຼາຍລະ ເພາະວ່າບໍ່ມີລົດໃຫຍ່ທ່ຽວ. ແຕ່ວ່າອອກຈາກແຍກບ້ານກົກງິ້ວໄປຫາຊຽງເງິນນີ້ ກຳລັງປັບປຸງ ໄຄກ່ອນແຕ່ກ່ອນ ກໍໃຊ້ເວລາໄປຫຼາຍພໍສົມຄວນເນາະ ເພາະວ່າເຮົາໄດ້ຖ້າເມື່ອກີ້ເດ້ ຖ້າເພິ່ນກຳລັງສ້ອມທາງ ແປງທາງຢູ່ ບໍ່ມີທາງເວັ້ນ ກໍເລີຍວ່າຕ້ອງໄດ້ຖ້າ. ຖືວ່າພົ້ນອອກຈາກນີ້ໄປກໍຖືວ່າໝົດລະ ຂຸມເນາະ ບໍ່ມີແລ້ວພີ່ນ້ອງ ເຂົ້າໄປຮອດໃນເມືອງລະ. ເຂດບ້ານຂົວທີໜຶ່ງ ມີບ້ານມີເຮືອນມີໂຮງແຮມເກີດຂຶ້ນເລື້ອຍໆແຫຼະເຂດນີ້ ຄືຕຶກທີ່ເຫັນເນາະ ຮ້ານ ຫຼັງທີ່ເຫັນຢູ່ຊ້າຍມືນີ້ກໍເປັນໂຮງແຮມ ກຳລັງກໍ່ສ້າງຢູ່ ຍັງບໍ່ທັນເປີດເທື່ອ ໜ້າຈະໃກ້ເປີດລະ. ມີບ້ານພັກໂຮງແຮມເກີດຂຶ້ນປານດອກເຫັດ ຂຶ້ນຫຼາຍເລີຍ. ໂອເຄ ຕອນນີ້ເລີ່ມເຂົ້າເມືອງຫຼວງພະບາງແລ້ວພີ່ນ້ອງ. ມີດິນມີເຮືອນຢູ່ເຂດຂວາມືເນາະ ມັນຈະສູງຂຶ້ນໜ້ອຍໜຶ່ງ. ເບິ່ງໄປເຫັນວິວເຂດຫຼວງພະບາງ ແລ້ວກໍວິວກວ້າງເລີຍ ສວຍງາມເຂດນີ້. ຕອນນີ້ຝົນຍັງຕົກແບບຫຍ່ອຍໆຢູ່ ແຕ່ວ່າເມື່ອກີ້ນີ້ອາດຈະຕົກແຮງພໍສົມຄວນ. ຍັງບໍ່ເຊົາ 100% ເນາະ ຍັງບໍ່ເຊົາ ແຕ່ວ່າກໍຕົກແບບຫຍ່ອຍໆໜ້ອຍໜຶ່ງ. ທຽບໃສ່ມື້ເຊົ້ານີ້ ປ້າ ແດດບັກແຮງພີ່ນ້ອງ. ເມື່ອກີ້ເຮົາກາຍມາຢູ່ຊ້າຍມືກໍເປັນຄິວລົດສາຍໃຕ້ເນາະ ສະຖານີຂົນສົ່ງໂດຍສານສາຍໃຕ້. ຊ້າຍມືນີ້ເສັ້ນທາງໄທລາວ ລາວໄທເນາະ ເສັ້ນທາງມິດຕະພາບ ທີ່ວ່າທຶນຊ່ວຍເຫຼືອໂດຍໄທ. ຂວາມືນີ້ເປັນຕະຫຼາດຈີນຫຼວງພະບາງ. ຮອດແລ້ວຫຼວງພະບາງ ຢູ່ນີ້ເບິ່ງໄປກໍເຫັນພູສີ ແລ້ວກໍເຫັນພູຫຼາຍໜ່ວຍເລີຍຢູ່ທາງໜ້າພຸ້ນພີ່ນ້ອງ. ກໍຊິປະມານນີ້ເນາະ ເສັ້ນທາງລະຫວ່າງເມືອງຊຽງເງິນເນາະ ເຂດບ້ານປາກແວດ ຈົນມາຮອດຫຼວງພະບາງ. ສະຫຼຸບລວມແລ້ວ ຕອນນີ້ທຽບໃສ່ເດືອນແລ້ວເນາະ ເດືອນຜ່ານມາ ຖືວ່າປັບປຸງດີຂຶ້ນ ໄປໄດ້ສະດວກຂຶ້ນ. ຂຸມໃຫຍ່ໆເລິກໆນີ້ບໍ່ມີແລ້ວຕອນນີ້ ແຕ່ກໍຍັງບໍ່ລຽບເນາະ ບໍ່ໄດ້ປູຢາງ ຖົມຂຶ້ນມາພີ່ນ້ອງ. ໂອເຄ ກໍຊິປະມານນີ້ເນາະ ກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆຄົນ ທີ່ເຂົ້າມາຮັບຊົມວິດີໂອຂອງອຸ່ນໃຈເນາະ. ຖ້າທ່ານໃດເຂົ້າມາແລ້ວກໍສາມາດເຂົ້າໄປກົດຕິດຕາມໄດ້ເນາະ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ພີ່ນ້ອງ ເຈີກັນຄລິບຕໍ່ໄປ ສະບາຍດີ.